ສານປະຊາຊົນແຂວງອັດຕະປືໄດ້ຕັດສິນຄະດີສໍ້ລາດບັງຫຼວງ ພ້ອມລົງໂທດຈຳເລີຍທັງໝົດແມ່ນ 15 ຄົນ ທີ່ສ້າງຄວາມເສຍຫາຍຈຳນວນມະຫາສານໃຫ້ແກ່ລັດຖະບານ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການສໍ້ລາດບັງຫຼວງ ທີ່ວ່າເກີດຂຶ້ນຢູ່ທາງເຂດພາກໃຕ້ຂອງລາວ, ກໍຄືສານປະຊາຊົນຂອງແຂວງອັດຕະປື ໄດ້ຕັດສິນຄະດີສໍ້ລາດບັງຫຼວງ ພ້ອມລົງໂທດຈຳເລີຍທັງໝົດແມ່ນ 15 ຄົນ ໃນຄະດີສ້າງຄວາມເສຍຫາຍຈຳນວນມະຫາສານໃຫ້ແກ່ລັດຖະບານ. ສານປະຊາຊົນແຂວງອັດຕະປືໄດ້ພິຈາລະນາຕັດສິນຄະດີກ່ຽວກັບເລື່ອງຂອງການກະທຳຜິດ ກ່ຽວກັບເລື່ອງຂອງການສໍ້ລາດບັງຫຼວງຂອງພະນັກງານຢູ່ແຂວງອັດຕະປື ໂດຍໄດ້ຕັດສິນລົງໂທດຈຳເລີຍທີ່ກະທຳຜິດທັງໝົດແມ່ນ 15 ຄົນ, ເປັນເພດຍິງແມ່ນສີ່ຄົນ, ໃນນັ້ນ ລົງໂທດຈຳຄຸກຕະຫຼອດຊີວິດແມ່ນຈຳນວນ 10 ຄົນ, ເປັນເພດຍິງສາມຄົນ. ທ່ານນາງ ລັດຕະນາ ສີມະວັດ ຫົວໜ້າຫ້ອງການສານປະຊາຊົນແຂວງອັດຕະປື ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 30 ກໍລະກົດ ປີ 2026 ໃຫ້ຮູ້ວ່າ ສານປະຊາຊົນແຂວງອັດຕະປືໄດ້ພິຈາລະນາຕັດສິນຄະດີກ່ຽວກັບເລື່ອງຂອງການກະທຳຜິດສໍ້ລາດບັງຫຼວງຂອງພະນັກງານຢູ່ແຂວງອັດຕະປື, ເຊິ່ງມີລາຍລະອຽດດັ່ງຕໍ່ໄປນີ້. ໃນປີ 2021 ຫາປີ 2024 ພວກຈຳເລີຍໄດ້ຮ່ວມມືກັນກະທຳຜິດ ໂດຍມີທ້າວ ສຸລິໄຊ ສຸລິຍາໄລ ຫຼືວ່າທ້າວໝູ ເປັນຈຳເລີຍ, ເຊິ່ງວ່າເປັນຫົວໂປໂຕການໃນການສໍ້ລາດບັງຫຼວງໃນຈຳນວນແປດບ້ວງຂອງແຂວງອັດຕະປື ທີ່ມີເງິນຈຳນວນດັ່ງຕໍ່ໄປນີ້. ຈຳນວນເງິນກີບແມ່ນ 103,489,679,995 ກີບ ແລະ ເງິນໂດລາສະຫະລັດແມ່ນ 2,356,000 ໂດລາສະຫະລັດ ແລະ ເງິນດົງຂອງຫວຽດນາມແມ່ນ 1,500 ລ້ານດົງ. ເຊິ່ງເງິນດົງຈຳນວນດັ່ງກ່າວໄດ້ຖອນ ແລະ ມີການແລກປ່ຽນເປັນເງິນກີບ ແລະ ເງິນບາດ ພາຍຫຼັງຄະນະສະເພາະກິດໄດ້ເກັບກຳຂໍ້ມູນແລ້ວເຫັນວ່າໄດ້ສ້າງຄວາມເສຍຫາຍຕົວຈິງໃຫ້ແກ່ແຂວງອັດຕະປືເປັນເງິນທັງໝົດແມ່ນ ເງິນກີບແມ່ນ 51,951,708,972 ກີບ ແລະ ເງິນໂດລາສະຫະລັດຢູ່ທີ່ 2,316,000 ໂດລາສະຫະລັດ ແລະ ເງິນບາດຈຳນວນ 60,000 ບາດ. ພາຍຫຼັງໄດ້ຮັບຄຳສັ່ງຟ້ອງຈາກຫົວໜ້າອົງການໄອຍະການສານປະຊາຊົນແຂວງອັດຕະປື, ຄະນະສານອາຍາຂອງສານປະຊາຊົນແຂວງອັດຕະປືໄດ້ຄົ້ນຄວ້າບັນດາຂໍ້ມູນຫຼັກຖານຕ່າງໆຢ່າງຮອບດ້ານ. ໃນວັນທີ 30 ກໍລະກົດ ປີ 2026 ເວລາ 8 ໂມງ ທີ່ຫ້ອງປະຊຸມຂອງສານປະຊາຊົນແຂວງອັດຕະປືໄດ້ເປີດປະຊຸມສານເພື່ອພິຈາລະນາຕັດສິນຄະດີອາຍາເລກທີ 59 ທັບ ຄຕອ ລົງວັນທີ 17 ມີນາ 2026 ຕາມຄຳຕັດສິນເລກທີ 90 ທັບ ຄຕອ ລົງວັນທີ 30 ກໍລະກົດ ປີ 2026 ກ່ຽວກັບການກະທຳຜິດຂອງພະນັກງານຢູ່ແຂວງອັດຕະປືໃນຂໍ້ຫາສໍ້ລາດບັງຫຼວງ. ໃນນີ້ມີຈຳເລີຍທັງໝົດແມ່ນ 15 ຄົນ, ເປັນເພດຍິງສີ່ຄົນ. ຜູ້ທີໜຶ່ງກໍຄືທ້າວ ສຸລິຈັນ ພອນແກ້ວ, ຈຳເລີຍທີໜຶ່ງ, ອາຍຸ 53 ປີ, ອາຊີບພະນັກງານ, ອະດີດກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງອັດຕະປື, ປັດຈຸບັນຢູ່ບ້ານໄຊສີ ເມືອງໄຊເສດຖາ ແຂວງອັດຕະປື. ຖືກກ່າວຫາວ່າເປັນການສໍ້ລາດບັງຫຼວງ, ຂໍ້ຫາການຍັກຍອກຊັບຂອງລັດ ຫຼືວ່າລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່, ເອົາຊັບຂອງລັດ, ລວມໝູ່ ຫຼືວ່າບຸກຄົນ, ການປອມແປງເອກະສານ ຫຼືວ່າການນຳໃຊ້ເອກະສານປອມ, ການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ແລະ ການຄິດໄລ່ດອກເບ້ຍທີ່ສູງຕາມມາດຕາ 354 355 358 359 364 297 ແລະ 298 ຂອງປະມວນກົດໝາຍອາຍາ, ລົງໂທດຕັດອິດສະຫຼະພາບຕະຫຼອດຊີວິດ ແລະ ກະປັບໃໝ 1 ສ່ວນຮ້ອຍ ຫຼືວ່າ 1 ເປີເຊັນຂອງມູນຄ່າຄວາມເສຍຫາຍຕົວຈິງ ຈຳນວນ 992,816,961 ກີບ ແລະ 60,898 ໂດລາສະຫະລັດ ແລະ 30 ລ້ານດົງ. ຍຶດເງິນທ້າວ ສຸລິຈັນ ພອນແກ້ວ ຈຳເລີຍທີໜຶ່ງ ຈຳນວນແມ່ນ 1,551,712,000 ກີບ ເຂົ້າເປັນຂອງລັດ, ໃຫ້ທ້າວ ສຸລິຈັນ ພອນແກ້ວ ຈຳເລີຍທີໜຶ່ງ ສົ່ງເງິນສ່ວນຕ່າງໃນການປ່ອຍເງິນກູ້ດອກເບ້ຍສູງທັງໝົດຈຳນວນແມ່ນ 4,200,249,000 ກີບ ຄືນໃຫ້ແກ່ລັດ ແລະ ຜູ້ທີສອງກໍຄືທ້າວ ສຸນະຄອນ ແກ້ວວຽງຄຳ ຈຳເລີຍທີສອງ ອາຍຸ 59 ປີ ອາຊີບພະນັກງານ, ອະດີດກຳມະການພັກແຂວງ, ຫົວໜ້າພະແນກແຜນການ ແລະ ການລົງທຶນຂອງແຂວງອັດຕະປື, ປັດຈຸບັນຢູ່ບ້ານຫຼັກ 3 ເມືອງສາມັກຄີໄຊ ແຂວງອັດຕະປື. ຖືກຂໍ້ກ່າວຫາກໍຄືການສໍ້ລາດບັງຫຼວງໃນສະຖານະການຍັກຍອກຊັບຂອງລັດ ຫຼືວ່າລວມໝູ່, ການຮັບສິນບົນ ແລະ ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່, ເອົາຊັບຂອງລັດ, ລວມໝູ່ ຫຼືວ່າບຸກຄົນຕາມມາດຕາ 354 355 358 ແລະ 359 ຂອງປະມວນກົດໝາຍອາຍາ. ລົງໂທດຕັດອິດສະຫຼະພາບທ້າວ ສຸນນະຄອນ ແກ້ວວຽງຄຳ ຈຳເລີຍທີສອງ ຕະຫຼອດຊີວິດ ແລະ ປັບໃໝ 1 ສ່ວນຮ້ອຍ ຫຼືວ່າ 1 ເປີເຊັນຂອງມູນຄ່າຄວາມເສຍຫາຍທັງໝົດ ຈຳນວນ 34,420,000 ກີບ ແລະ 4,340 ໂດລາສະຫະລັດ, ພ້ອມຍຶດເງິນຈຳນວນ 42 ລ້ານກີບ ແລະ 2,000 ໂດລາສະຫະລັດ ເຂົ້າເປັນຂອງລັດ. ຜູ້ທີສາມກໍຄືທ້າວ ຄຳເຜີຍ ໂສມຖາວອນ ຈຳເລີຍທີ 3 ອາຍຸ 60 ປີ, ອາຊີບພະນັກງານບຳນານ, ອະດີດກຳມະການພັກແຂວງ, ຫົວໜ້າພະແນກການເງິນແຂວງ, ປັດຈຸບັນຢູ່ບ້ານໂພນສະຫວ່າງ ເມືອງສາມັກຄີໄຊ ແຂວງອັດຕະປື. ຖືກຂໍ້ກ່າວຫາກໍຄືການສໍ້ລາດບັງຫຼວງໃນສະຖານະການຍັກຍອກຊັບຂອງລັດ ຫຼືວ່າລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ເອົາຊັບຂອງລັດ, ລວມໝູ່ ຫຼືວ່າບຸກຄົນ ຕາມມາດຕາ 354 355 358 ແລະ 359 ຂອງປະມວນກົດໝາຍອາຍາ, ກໍຄືລົງໂທດຕັດອິດສະຫຼະພາບທ້າວ ຄຳເຜີຍ ໂສມຖາວອນ ຈຳເລີຍທີ 3 ຕະຫຼອດຊີວິດ ແລະກໍປັບໃໝຈຳນວນເງິນ 1,828 ລ້ານກັບ 8,000 ແລະກໍ 205 ກີບ ແລະ ຈຳນວນ 40,000 ໂດລາສະຫະລັດ, ພ້ອມຍຶດເງິນຈາກທ້າວ ຄຳເຜີຍ ໂສມຖາວອນ ຈຳເລີຍທີ 3 ຈຳນວນ 1,500 ລ້ານກີບ ເຂົ້າເປັນຂອງລັດ. ແລະ ຜູ້ທີສີ່ກໍຄືທ້າວ ສູນໄຊ ເມກດາວົງ ກໍຄືຈຳເລີຍທີ 4 ອາຍຸ 60 ປີ, ອາຊີບພະນັກງານບຳນານ, ອະດີດຮອງພະແນກການເງິນແຂວງອັດຕະປື, ປັດຈຸບັນຢູ່ບ້ານໄຊສະອາດ ເມືອງສາມັກຄີໄຊ ແຂວງອັດຕະປື, ຖືກກ່າວຫາວ່າ ການສໍ້ລາດບັງຫຼວງໃນຖານະຍັກຍອກຊັບຂອງລັດ ຫຼືວ່າລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ເອົາຊັບຂອງລັດ, ລວມໝູ່ ຫຼືວ່າບຸກຄົນ ແລະ ການດຳເນີນທຸລະກິດທີ່ບໍ່ຖືກຕ້ອງຕາມກົດໝາຍ, ການຄິດໄລ່ດອກເບ້ຍທີ່ສູງຕາມມາດຕາ 354 355 358 359 ແລະ 297 ລວມທັງ 298 ຂອງປະມວນກົດໝາຍອາຍາ, ກໍຄືລົງໂທດຕັດອິດສະຫຼະພາບທ້າວ ທູນໄຊ ເມກດາວົງ ຈຳເລີຍທີ 4 ຕະຫຼອດຊີວິດ ແລະ ກໍປັບໃໝທັງໝົດແມ່ນ 32,250,000 ກີບ ແລະ ຈຳນວນ 40,000 ໂດລາສະຫະລັດ, ພ້ອມຍຶດຂອງກາງຈາກທ້າວ ທູນໄຊ ເມກດາວົງ ຈຳເລີຍທີ 4 ຈຳນວນທັງໝົດແມ່ນ 225 ລ້ານກີບ ເຂົ້າເປັນຂອງລັດ. ແລະ ຜູ້ທີຫ້າກໍຄືທ້າວ ສົມສັກ ມູນຕິວົງ ຈຳເລີຍທີ 5 ອາຍຸ 45 ປີ, ອາຊີບພະນັກງານ, ອະດີດຫົວໜ້າຂະແໜງບໍລິການຂຶ້ນກັບຄັງເງິນປະຈຳແຂວງ, ປັດຈຸບັນຢູ່ບ້ານເວີນແຄນ ເມືອງສາມັກຄີໄຊ ແຂວງອັດຕະປື, ຖືກກ່າວຫາວ່າໃນຄະດີສໍ້ລາດບັງຫຼວງໃນຖານະການຍັກຍອກຊັບຂອງລັດ ຫຼືວ່າລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ຮັບເອົາຊັບຂອງລັດ, ລວມໝູ່ ຫຼືວ່າບຸກຄົນ ແລະ ການຟອກເງິນຕາມມາດຕາ 354 355 358 359 ແລະ 130 ຂອງປະມວນກົດໝາຍອາຍາ, ລົງໂທດຕັດອິດສະຫຼະພາບທ້າວ ສົມສັກ ມູນຕິວົງ ຈຳເລີຍທີ 5 ຕະຫຼອດຊີວິດ ແລະ ກໍປັບໃໝທັງໝົດແມ່ນ 2,579,085,241 ກີບ ແລະ ຈຳນວນເງິນ 46,320 ໂດລາສະຫະລັດ, ພ້ອມຍຶດເງິນຈາກທ້າວ ສົມສັກ ມູນຕິວົງ ຈຳເລີຍທີ 5 ຈຳນວນທັງໝົດແມ່ນ 977,200,000 ກີບ ເຂົ້າເປັນຂອງລັດ. ແລະ ຈຳເລີຍທີ 6 ກໍຄືທ້າວ ອິນປົງ ສີດາວິກອນ ຈຳເລີຍທີ 6 ອາຍຸ 38 ປີ, ອາຊີບພະນັກງານ, ອະດີດວິຊາການຂະແໜງການບໍລິການຂຶ້ນກັບຄັງເງິນປະຈຳແຂວງ, ປັດຈຸບັນຢູ່ບ້ານສົມໂຄດ ເມືອງໄຊເສດຖາ ແຂວງອັດຕະປື, ຖືກກ່າວຫາວ່າ ການສໍ້ລາດບັງຫຼວງໃນຖານະການຍັກຍອກຊັບຂອງລັດ ຫຼືວ່າລວມໝູ່, ການຮັບສິນບົນ ແລະ ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ຮັບເອົາຊັບສິນຂອງລັດ, ລວມໝູ່ ຫຼືວ່າບຸກຄົນ ຕາມມາດຕາ 354 355 358 ແລະ 359 ຂອງປະມວນກົດໝາຍອາຍາ, ລົງໂທດຕັດອິດສະຫຼະພາບທ້າວ ອິນປົງ ສີລາວິກອນ ຈຳເລີຍທີ 6 ຕະຫຼອດຊີວິດ ແລະ ກໍປັບໃໝທັງໝົດແມ່ນ 2,033,989,750 ກີບ ແລະ ຈຳນວນເງິນ 46,320 ໂດລາສະຫະລັດ, ຍຶດເງິນຈາກທ້າວ ອິນປົງ ສີລາວິກອນ ກໍຄືຈຳເລີຍທີ 6 ແມ່ນຈຳນວນ 130 ລ້ານກີບ ເຂົ້າເປັນຂອງລັດ. ແລະ ຜູ້ທີເຈັດກໍຄືທ້າວ ສຸລິໄຊ ສຸລິຍາໄລ ຫຼືວ່າທ້າວໝູ ຈຳເລີຍທີ 7 ອາຍຸ 37 ປີ, ອາຊີບພະນັກງານ, ອະດີດຮອງຂະແໜງຄົ້ນຄວ້າສັງລວມຂຶ້ນກັບຫ້ອງວ່າການຂອງແຂວງ, ປັດຈຸບັນຢູ່ບ້ານຫຼັກ 3 ເມືອງສາມັກຄີໄຊ ແຂວງອັດຕະປື, ຖືກກ່າວຫາການສໍ້ລາດບັງຫຼວງໃນຖານະການຍັກຍອກຊັບຂອງລັດ ຫຼືວ່າລວມໝູ່, ໃຫ້ສິນບົນ ແລະ ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ເອົາຊັບຂອງລັດ, ລວມໝູ່ ຫຼືວ່າບຸກຄົນ, ການປອມແປງເອກະສານ ຫຼືວ່າການນຳໃຊ້ເອກະສານ, ການຫຼິ້ນການພະນັນທີ່ຕ້ອງຫ້າມ ແລະ ການຟອກເງິນຕາມມາດຕາ 354 355 357 359 364 141 ແລະ 130 ຂອງປະມວນກົດໝາຍອາຍາ, ລົງໂທດຕັດອິດສະຫຼະພາບທ້າວ ສຸລິໄຊ ສຸລິຍາໄລ ຈຳເລີຍທີ 7 ຕະຫຼອດຊີວິດ ແລະ ປັບໃໝທັງໝົດແມ່ນຈຳນວນ 3,459,996,813 ກີບ ຫຼືວ່າຈຳນວນ 70,198 ໂດລາສະຫະລັດ ແລະ ຈຳນວນ 45 ລ້ານດົງ. ແລະ ຕໍ່ມາກໍຄືທ້າວ ອຸດທະລີ ສິງທຳມະວົງ ຈຳເລີຍທີ 8 ອາຍຸ 43 ປີ, ອາຊີບພະນັກງານ, ອະດີດຫົວໜ້າຂະແໜງບໍລິຫານຂຶ້ນກັບຫ້ອງວ່າການແຂວງ, ປັດຈຸບັນຢູ່ບ້ານຫຼັກ 3 ເມືອງສາມັກຄີໄຊ ແຂວງອັດຕະປື, ຖືກກ່າວຫາວ່າການສໍ້ລາດບັງຫຼວງໃນຖານະການຍັກຍອກຊັບຂອງລັດ ຫຼືວ່າລວມໝູ່, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ຮັບເອົາຊັບຂອງລັດ ຫຼືວ່າລວມໝູ່ ຫຼືວ່າບຸກຄົນ ຕາມມາດຕາ 354 355 358 ແລະ 359 ຂອງປະມວນກົດໝາຍອາຍາ, ລົງໂທດຕັດອິດສະຫຼະພາບທ້າວ ອຸດທະລີ ສິງທຳມະວົງ ຈຳເລີຍທີ 8 ທັງໝົດແມ່ນ 20 ປີ ແລະ ກໍປັບໃໝຈຳນວນເງິນ 1 ລ້ານກີບ ແລະ 400 ໂດລາສະຫະລັດ ແລະ ຈຳນວນ 30 ລ້ານດົງ, ຍຶດເງິນຈາກທ້າວ ທ້າວ ອຸທະລີ ຈຳເລີຍທີແປດ ຈຳນວນ 100 ລ້ານກີບເຂົ້າເປັນຂອງລັດ ແລະ ຄົນທີເກົ້າກໍຄືນາງ ມະນີສອນ ເພັດວິໄລ ຈຳເລີຍທີເກົ້າ ອາຍຸ 34 ປີ ອາຊີບພະນັກງານ ອະດີດວິຊາການການເງິນ ຂະແໜງບໍລິຫານ ຂຶ້ນກັບຫ້ອງວ່າການແຂວງ ປັດຈຸບັນຢູ່ບ້ານສາມັກຄີໄຊ ເມືອງສາມັກຄີໄຊ ແຂວງອັດຕະປື ຖືກກ່າວຫາວ່າສໍ້ລາດບັງຫຼວງໃນຖານະການຍັກຍອກຊັບຂອງລັດ ຫຼືວ່າລວມໝູ່ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ ສິດອຳນາດໜ້າທີ່ ຮັບເອົາຊັບຂອງລັດ ຫຼືວ່າລວມໝູ່ ຫຼືວ່າບຸກຄົນ ຕາມມາດຕາ 354 355 358 ແລະ 359 ຂອງປະມວນກົດໝາຍອາຍາ ກໍຄືລົງໂທດຕັດອິດສະຫຼະພາບນາງ ມະນີສອນ ເພັດວິໄລ ຈຳເລີຍທີເກົ້າ ຕະຫຼອດຊີວິດ ແລະ ກໍປັບໃໝທັງໝົດແມ່ນ 1839,298,031 ກີບ, ຈຳນວນ 400 ໂດລາສະຫະລັດ ແລະ ຈຳນວນ 30 ລ້ານດົງ, ຍຶດເງິນນາງ ມະນີສອນ ເພັດວິໄລ ຈຳເລີຍທີເກົ້າ ຈຳນວນ 30 ລ້ານກີບເຂົ້າເປັນຂອງລັດ. ແລະ ຄົນທີ 10 ກໍຄືນາງ ນິພາພອນ ໂພທິລາດ ຈຳເລີຍທີ 10 ອາຍຸ 34 ປີ ອາຊີບພະນັກງານອາສາສະໝັກຢູ່ຫ້ອງວ່າການແຂວງອັດຕະປື, ປັດຈຸບັນຢູ່ບ້ານໂພນສະຫວ່າງ ເມືອງສາມັກຄີໄຊ ແຂວງອັດຕະປື, ຖືກກ່າວຫາວ່າການສໍ້ລາດບັງຫຼວງໃນຖານະການຍັກຍອກຊັບຂອງລັດ ຫຼືວ່າລວມໝູ່ ການໃຫ້ສິນບົນ, ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ ສິດອຳນາດໜ້າທີ່ ຮັບເອົາຊັບຂອງລັດ ລວມໝູ່ ຫຼືວ່າບຸກຄົນ ແລະ ການຟອກເງິນຕາມມາດຕາ 354 355 357 358 359 ແລະ 130 ຂອງປະມວນກົດໝາຍອາຍາ ລົງໂທດຕັດອິດສະຫຼະພາບ ນາງ ນິພາພອນ ໂພທິລາດ ຈຳເລີຍທີ 10 ຕະຫຼອດຊີວິດ ແລະ ກໍປັບໃໝທັງໝົດຈຳນວນເງິນ 2,353,579,750 ກີບ ແລະ ກະ 47,520 ໂດລາສະຫະລັດ. ແລະ ຄົນທີ 11 ກໍຄືທ້າວ ແກ້ວພູທອນ ວີລະທຳ ຈຳເລີຍທີ 11 ອາຍຸ 47 ປີ ອາຊີບພະນັກງານ ອະດີດຮອງຂະແໜງຈັດຕັ້ງບໍລິຫານ ຂຶ້ນກັບພະແນກການເງິນແຂວງ, ປັດຈຸບັນຢູ່ບ້ານວົງສຳພັນ ເມືອງພູວົງ ແຂວງອັດຕະປື, ຖືກກ່າວຫາວ່າ ການສໍ້ລາດບັງຫຼວງໃນຖານະການຍັກຍອກຊັບຂອງລັດ ຫຼືວ່າລວມໝູ່ ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ ສິດອຳນາດໜ້າທີ່ ຮັບເອົາຊັບຂອງລັດ ລວມໝູ່ ຫຼືວ່າບຸກຄົນ ຕາມມາດຕາ 354 355 358 ແລະ 359 ຂອງປະມວນກົດໝາຍອາຍາ ລົງໂທດຕັດອິດສະຫຼະພາບທ້າວ ແກ້ວພູທອນ ວີລະທຳ ຈຳເລີຍທີ 11 ຈຳນວນ 16 ປີ 6 ເດືອນ ແລະ ປັບໃໝທັງໝົດແມ່ນ 8,883,770 ກີບ ແລະ ກະມີການຍຶດເງິນຈາກທ້າວ ແກ້ວພູທອນ ວີລະທຳ ຈຳເລີຍທີ 11 ທີ່ໄດ້ຈາກການຮັບສິນບົນຈຳນວນ 888,377,000 ກີບ ເປັນຂອງລັດ. ແລະ ຄົນທີ 12 ກໍຄືທ້າວ ສຸກສະຫວັນ ບຸນພັນ ຈຳເລີຍທີ 12 ອາຍຸ 55 ປີ ອາຊີບພະນັກງານ ອະດີດຮອງຫົວໜ້າຄັງເງິນປະຈຳແຂວງ ແລະ ກະປັດຈຸບັນຢູ່ບ້ານເມືອງໃໝ່ ເມືອງສາມັກຄີໄຊ ແຂວງອັດຕະປື ຖືກກ່າວຫາວ່າການສໍ້ລາດບັງຫຼວງໃນຖານະການຍັກຍອກຊັບຂອງລັດ ຫຼືວ່າລວມໝູ່ ການຮັບສິນບົນ, ການສວຍໃຊ້ຖານະຕຳແໜ່ງ ສິດອຳນາດໜ້າທີ່ ຮັບເອົາຊັບຂອງລັດ ລວມໝູ່ ຫຼືວ່າບຸກຄົນ ຕາມມາດຕາ 354 355 358 ແລະ 359 ຂອງປະມວນກົດໝາຍອາຍາ ລົງໂທດຕັດອິດສະຫຼະພາບທ້າວ ສຸກສະຫວັນ ບຸນພັນ ຈຳເລີຍທີ 12 5 ປີ ແລະ ກໍປັບໃໝຈຳນວນເງິນແມ່ນ 1 ລ້ານກີບ. ຍຶດເງິນຈາກທ້າວ ສຸກສະຫວັນ ບຸນພັນ ຈຳເລີຍທີ 12 ຈຳນວນ 100 ລ້ານກີບ ເປັນຂອງລັດ ແລະ ຈຳເລີຍທີ 13 ກໍຄືທ້າວ ພອນພິລຸນ ໄຊສົມບັດ ຈຳເລີຍທີ 13 ອາຍຸ 49 ປີ ອາຊີບພະນັກງານ ອະດີດຮອງຂະແໜງບັນຊີ ແລະ ການກວດກາ ຂຶ້ນກັບຄັງເງິນປະຈຳແຂວງ, ປັດຈຸບັນຢູ່ບ້ານເມືອງໃໝ່ ເມືອງສາມັກຄີໄຊ ແຂວງອັດຕະປື ຖືກກ່າວຫາວ່າສໍ້ລາດບັງຫຼວງໃນຖານະຮັບເອົາສິນບົນຕາມມາດຕາ 354 ແລະ 358 ຂອງປະມວນກົດໝາຍອາຍາ ລົງໂທດຕັດອິດສະຫຼະພາບທ້າວ ພອນພິລຸນ ໄຊສົມບັດ ຈຳເລີຍທີ 13 2 ປີ 6 ເດືອນ, ໃຫ້ປະຕິບັດຕົວຈິງແມ່ນ 7 ເດືອນ 11 ວັນ, ສ່ວນທີ່ເຫຼືອແມ່ນຝາກໄວ້ ແລະ ປັບໃໝຈຳນວນເງິນແມ່ນ 295,000 ກີບ, ຍຶດຈາກທ້າວ ພອນພິລຸນ ໄຊສົມບັດ ຈຳເລີຍທີ 13 ຈຳນວນເງິນແມ່ນ 29,500,000 ກີບ ເປັນຂອງລັດ ແລະ ຈຳເລີຍທີ 14 ກໍຄືນາງ ສິມມາລີ ຄຳໝັ້ນ ຈຳເລີຍທີ 14 ອາຍຸ 44 ປີ ອາຊີບພະນັກງານຫ້ອງວ່າການແຂວງ, ປັດຈຸບັນຢູ່ບ້ານສາມັກຄີໄຊ ເມືອງສາມັກຄີໄຊ ແຂວງອັດຕະປື ຖືກກ່າວຫາການສໍ້ລາດບັງຫຼວງໃນຖານະການຍັກຍອກຊັບຂອງລັດ ຫຼືວ່າລວມໝູ່ ການສວຍໃຊ້ຊັບຂອງລັດ ແລະ ຄວາມເລີນເລີໃນການປະຕິບັດໜ້າທີ່ ຕາມມາດຕາ 354 355 360 ແລະ 368 ຂອງປະມວນກົດໝາຍອາຍາ ລົງໂທດຕັດອິດສະຫຼະພາບນາງ ສິມມາລີ ຄຳໝັ້ນ ຈຳເລີຍທີ 14 18 ປີ 6 ເດືອນ ແລະ ກໍປັບໃໝຈຳນວນເງິນແມ່ນ 10,855,649 ກີບ, ໃຫ້ມອບຈຳນວນເງິນ 200 ລ້ານກີບ ທີ່ນາງ ສິມມາລີ ຄຳໝັ້ນ ຈຳເລີຍທີ 14 ໄດ້ມອບເປັນຂອງກາງຄືນແກ່ຫ້ອງວ່າການຂອງແຂວງອັດຕະປື ແລະ ກະໃຫ້ຈຳເລີຍທີ 14 ໃຊ້ແທນເງິນຂອງຫ້ອງວ່າການແຂວງທີ່ຍັງບໍ່ທັນໄດ້ມອບ ຈຳນວນແມ່ນ 292,782,473 ກີບ ແລະ ຄົນທີ 15 ກໍຄືນາງ ພຸດທິດາວັນ ໄກສອນເສນາ ຈຳເລີຍທີ 15 ອາຍຸ 36 ປີ ອາຊີບພະນັກງານພະແນກການເງິນຂອງແຂວງອັດຕະປື ປັດຈຸບັນຢູ່ບ້ານໂພນສະຫວ່າງ ເມືອງສາມັກຄີໄຊ ແຂວງອັດຕະປື ຖືກຂໍ້ກ່າວຫາກໍຄືສໍ້ລາດບັງຫຼວງໃນສະຖານການຍັກຍອກຊັບຂອງລັດ ຫຼືວ່າລວມໝູ່ການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ແລະ ການຄິດໄລ່ດອກເບ້ຍທີ່ສູງ ຕາມມາດຕາ 354 355 297 ແລະ 298 ຂອງປະມວນກົດໝາຍອາຍາ ລົງໂທດຕັດອິດສະຫຼະພາບ ນາງ ພຸດທິດາວັນ ໄກສອນເສນາ ກໍຄືຈຳເລີຍທີ 15 ຕະຫຼອດຊີວິດ ແລະກໍປັບໃໝຈຳນວນເງິນແມ່ນ 110 ລ້ານກີບ, ໃຫ້ນາງ ພຸດທິດາວັນ ໄກສອນເສນາ ຈຳເລີຍທີ 15 ສົ່ງເງິນຄືນຈຳນວນ 22 ລ້ານກີບຄືນແກ່ລັດ. ພ້ອມນັ້ນແມ່ນໃຫ້ພວກຈຳເລີຍຮ່ວມກັນໃຊ້ແທນຄ່າເສຍຫາຍໃຫ້ແກ່ລັດ ຈຳນວນທັງໝົດແມ່ນ 51,951,708,972 ກີບ ແລະ ຈຳນວນ 2,316,000 ໂດລາສະຫະລັດ ແລະ ຈຳນວນ 60,000 ບາດ. ຖ້າວ່າພວກຈຳເລີຍບໍ່ສາມາດໃຊ້ແທນໄດ້ ກໍໃຫ້ປະກາດຂາຍຊັບສິນທີ່ຍຶດມາໄດ້ ແລະ ອາຍັດໄວ້ ເພື່ອເອົາມາໃຊ້ແທນ, ຖ້າເຫຼືອກໍໃຫ້ສົ່ງຄືນພວກຈຳເລີຍ. ຖ້າວ່າຍັງບໍ່ພຽງພໍ ໃຫ້ພວກຈຳເລີຍສືບຕໍ່ໃນການຮັບຜິດຊອບໃຊ້ແທນ, ໃຫ້ພວກຈຳເລີຍຮັບຜິດຊອບຄ່າໃຊ້ຈ່າຍໃນການດຳເນີນຄະດີຂອງເຈົ້າໜ້າທີ່ສະເພາະກິດຂອງແຂວງ, ໃຫ້ພວກຈຳເລີຍຮ່ວມກັນຮັບຜິດຊອບຄ່າທຳນຽມສານ. ສ່ວນທ້າວ ສຸກໄມ ສຸດບຸນລົ້ນ ໃນໄລຍະດຳເນີນຄະດີ ຜູ້ກ່ຽວແມ່ນໄດ້ເສຍຊີວິດ ຈຶ່ງເປັນສາເຫດໃຫ້ຊັດມ້ຽນທາງອາຍາ. ຕາມຄຳສັ່ງສະບັບເລກທີ 67/ອກລຂ ລົງວັນທີ 28 ຕຸລາ ປີ 2024 ອົງການຕ້ານການສໍ້ລາດບັງຫຼວງຂັ້ນແຂວງ ແຕ່ຄວາມເສຍຫາຍທາງແພ່ງແມ່ນໃຫ້ຜູ້ກ່ຽວຮັບຜິດຊອບໃຊ້ແທນໃຫ້ແກ່ລັດ ໂດຍເອົາຊັບສິນຜູ້ກ່ຽວທີ່ຍຶດໄດ້ ແລະ ອາຍັດໄວ້ນັ້ນ ໃຊ້ແທນໃຫ້ແກ່ລັດ. ທ່ານນາງ ລັດຕະນາ ສິມມະວັດ ຫົວໜ້າຫ້ອງການສານປະຊາຊົນແຂວງ ຍັງໄດ້ກ່າວອີກວ່າ ທັງໝົດທີ່ຖະແຫຼງໄປນັ້ນເປັນການສັງລວມເອົາແຕ່ຜົນຕັດສິນຂອງສານ ເພື່ອຖະແຫຼງຂ່າວໃຫ້ມວນຊົນໄດ້ຮັບຊາບ, ສ່ວນລາຍລະອຽດແມ່ນຢູ່ໃນຄຳຕັດສິນເນາະ. ອັນນີ້ກໍຄືເນື້ອໃນຂອງຂ່າວ. ໂອ້ ໂຄດຍາວ ອ່ານຈົນເມື່ອຍເລີຍເນາະ. ຄືເຫັນຂ່າວນີ້ແລ້ວກໍບໍ່ແປກໃຈຈັກໜ້ອຍວ່າເປັນຫຍັງປະເທດຊາດມັນບໍ່ຈະເລີນເນາະ, ກໍຍ້ອນວ່າບັນຫາແນວນີ້ທີ່ມັນຊຳເຮື້ອມາຫຼາຍປີ ຕັ້ງແຕ່ອະດີດຈົນຮອດປັດຈຸບັນ ກໍຍັງບໍ່ສາມາດແກ້ໄດ້ແບບເບັດເສັດ 100% ເຊິ່ງແນ່ນອນລະ ມັນຈະເປັນບັນຫາຖ່ວງດຶງໃນການພັດທະນາປະເທດໃນແຕ່ນີ້ຕໍ່ໄປເນາະ. ຖ້າວ່າບໍ່ແກ້ບັນຫານີ້ ແນ່ນອນຄວາມຈະເລີນມາຍາກສຸດເນາະ. ຂະໜາດຂັ້ນແຂວງແຕ່ໜ້ອຍດຽວ ບໍ່ພໍເທົ່າໃດຄົນ 15 ຄົນ ມູນຄ່າຍັງມະຫາສານ ຫຼາຍຄົນຈົນນັບບໍ່ໄດ້ເນາະ. ຖ້າວ່າໄປກວດລະດັບປະເທດຊິສ່ຳໃດເນາະ ຈະໄດ້ເງິນມາຈາກນີ້ລະ ຂະບວນການທີ່ມັນບໍ່ໂປ່ງໃສນີ້ຄ່ອນຂ້າງທີ່ຈະຫຼາຍເນາະ. ຄັນແກ້ບັນຫາເລື່ອງຄໍຣັບຊັນໄດ້ນີ້ ຈະເລີນໄວ ປະເທດໃດກໍຕາມເນາະ ທີ່ເບິ່ງເຂົາຈະເລີນສ່ວນໃຫຍ່ກໍຄືແກ້ບັນຫາຄໍຣັບຊັນໄດ້. ແມ້ແຕ່ຫວຽດນາມເບິ່ງເຂົາເຮັດ ດຽວນີ້ເຂົາກໍຈະເລີນຄ່ອນຂ້າງທີ່ຈະໄວ ກໍຍ້ອນເຂົາແກ້ບັນຫາໂຕນີ້. ອັນນີ້ແຫຼະເປັນບັນຫາຖ່ວງດຶງອັນດັບໜຶ່ງຂອງທຸກໆປະເທດໃນໂລກນີ້ ໂດຍສະເພາະປະເທດທີ່ກຳລັງພັດທະນາ ຫຼືວ່າປະເທດທີ່ດ້ອຍພັດທະນາ ສ່ວນໃຫຍ່ມັກຈະເຈີບັນຫາໂຕນີ້. ຖ້າວ່າແກ້ໂຕນີ້ໄດ້ ກໍຄືຜ່ານໄປໄດ້ ກໍຈະເລີນໄດ້ເນາະ. ແລະ ເຮົາຂໍຝາກເນາະ ສຳລັບທ່ານໃດທີ່ມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້, ຖ້າມາຊ່ວງນີ້ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ ແລະ ກໍມີຄົນເຂົ້າມາຫຼາຍແລ້ວ. ແລະ ທ່ານໃດທີ່ຈະເຂົ້າມາ ຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາເນາະ, ເພາະວ່າໂຕນີ້ຈະປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານໄດ້. ຖ້າທ່ານມາແລ້ວຮູ້ສຶກງົງໆ ບໍ່ເຂົ້າໃຈນີ້ນັ້ນ ອາດຈະເຮັດໃຫ້ເປັນຊ່ອງວ່າງສຳລັບຄົນທີ່ບໍ່ຫວັງດີ. ສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikura.com. ສຳລັບຂໍ້ມູນທີ່ທ່ານຈະໄດ້ກໍມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນເລື່ອງພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນງ່າຍໆ ມີສາມຂັ້ນຕອນ, ສາມາດລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ, ເຊິ່ງວ່າລົງທະບຽນງ່າຍ, ຂັ້ນຕອນບໍ່ຫຍຸ້ງຍາກ. ທ່ານໃດທີ່ວ່າຍັງສະໝັກບໍ່ເປັນ ສາມາດກົດເຂົ້າເບິ່ງລິງພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.